ຮັລໂຫຼ ອັນນີ້ຫຼວງພະບາງເດີ ອັນນີ້ແມ່ນບ່ອນພະເຈົ້າຊີວິດເພິ່ນ ເຮືອນພະເຈົ້າຊີວິດ ບ່ອນເພິ່ນນອນວ່າຊັ້ນເນາະ ບ່ອນຫ້ອງນອນເພິ່ນແຕ່ສະໄໝກ່ອນ ແຕ່ດຽວນີ້ເພິ່ນເຮັດເປັນຫໍພິພິທະພັນແລ້ວ ອັນຢູ່ຫຼວງພະບາງ. ນີ້ແມ່ນພະລາຊະວັງຂອງເຈົ້າຊີວິດ ແຕ່ດຽວນີ້ເຈົ້າຊີວິດລາວເພິ່ນບໍ່ໄດ້ຢູ່ນີ້ອີກແລ້ວ ແຕ່ກ່ອນມັນເປັນພະລາຊະວັງຂອງເພິ່ນ ເພິ່ນມາເປັນບ່ອນນອນຂອງເພິ່ນ ບ່ອນພັກພາອາໄສຂອງເພິ່ນຢູ່ນີ້ ເມືອງຫຼວງພະບາງ. ມື້ນີ້ເປັນມື້ວັນທີ 16 ປີ 2024 ພວກເຮົາໄດ້ມາທ່ຽວຫຼວງພະບາງ ແລ້ວກໍໄດ້ມາຫຼິ້ນຢູ່ ມາເບິ່ງຫໍໂຮງຂອງເຈົ້າຊີວິດວ່າຊັ້ນເຖາະ. ແຕ່ດຽວນີ້ເຈົ້າຊີວິດເພິ່ນບໍ່ມີແລ້ວ ຍັງເຫຼືອແຕ່ຫໍໂຮງເພິ່ນ ກໍເລີຍມາຖ່າຍເອົາ. ຢູ່ອ້ອມຮອບມີຕົ້ນຕານ ຕົ້ນຕານຫຼາຍ ງາມຫຼາຍ ງາມຫຼາຍ. ອັນນີ້ຖ່າຍໃຫ້ຂ້ອຍນີ້ ຕົ້ນຕານ ຟ້າວ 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 ໃຫ້ແລ່ນໄປ. ອັນນີ້ແມ່ນທາງໜ້າເດີ ຂອງພະລາຊະວັງເຈົ້າຊີວິດແຕ່ສະໄໝກ່ອນ. ດຽວນີ້ເພິ່ນບໍ່ໄດ້ຢູ່ນີ້ແລ້ວ ເພິ່ນເສຍ ເພິ່ນໄດ້ສິ້ນພະຊົນໄປແລ້ວ ຍັງເຫຼືອແຕ່ຫໍພະລາຊະວັງຂອງເພິ່ນນີ້ ເຮົາມາຖ່າຍໄວ້. ອັນນີ້ກໍເປັນຂ້າງໜຶ່ງຂອງຫໍພະລາຊະວັງຂອງເຈົ້າຊີວິດແຕ່ສະໄໝກ່ອນ. ແຕ່ດຽວນີ້ເພິ່ນບໍ່ໄດ້ຢູ່ນີ້ແລ້ວ ເພິ່ນໄດ້ສະຫວັນນະຄົດໄປແລ້ວ ຍັງເຫຼືອແຕ່ຮ່ອງລອຍເຮືອນເກົ່າໆ ທີ່ວ່າເພິ່ນປຸກໄວ້. ອັນນີ້ແມ່ນທາງຂ້າງ. ອັນນີ້ກໍແມ່ນຫໍໂຮງ ຫຼືວ່າພະລາຊະວັງຂອງເຈົ້າຊີວິດແຕ່ສະໄໝກ່ອນພຸ້ນ. ດຽວນີ້ເພິ່ນໄດ້ເປັນຫໍພິພິທະພັນແລ້ວ ເຈົ້າຊີວິດເພິ່ນໄດ້ສະຫວັນນະຄົດໄປແລ້ວ ຍັງເຫຼືອແຕ່ເຮືອນຊານບ້ານຊ່ອງໂຕເກົ່າໆ. ອັນນີ້ຢູ່ຫຼວງພະບາງນີ້ນະ. ອັນນີ້ແມ່ນພະລາຊະວັງຂອງເພິ່ນແຕ່ສະໄໝກ່ອນໆ. ດຽວນີ້ເພິ່ນໄດ້ສິ້ນພະຊົນໄປແລ້ວ ບໍ່ມີຫຍັງແລ້ວດຽວນີ້ນະ. ມາຖ່າຍໄວ້ເພື່ອເປັນອະນຸສອນ ເອົາໄວ້ເບິ່ງ. ນີ້ລະ ອັນນີ້ແມ່ນທາງຂ້າງ ທາງຂ້າງເບື້ອງຂວາຂອງພະລາຊະວັງຂອງເຈົ້າຊີວິດ. ເອົາ ລາວເຮົາ ອັນນີ້ແມ່ນຫໍພະລາຊະວັງຂອງເຈົ້າຊີວິດລາວເຮົາຢູ່ຫຼວງພະບາງ. ອັນນີ້ແມ່ນທາງຫຼັງ ນີ້ຖ່າຍໄວ້ ແຕ່ວ່າເພິ່ນບໍ່ຢູ່ແລ້ວ ດຽວນີ້ເພິ່ນໄດ້ສິ້ນພະຊົນໄປແລ້ວ ຍັງເຫຼືອແຕ່ບ້ານເພິ່ນຢູ່ນີ້ນະ ຫໍພະລາຊະວັງຂອງເພິ່ນ. ອັນນີ້ແມ່ນທາງຫຼັງ ໄດ້ເອົາມາຖ່າຍໄວ້ໃຫ້ເບິ່ງ. ອັນນີ້ແມ່ນທາງຫຼັງຂອງ ອັນນີ້ເຮົາບໍ່ຮູ້ຈັກວ່າແມ່ນຫຍັງນີ້ ແຕ່ດຽວນີ້ເຂົາເຈົ້າມາເຮັດເປັນຮ້ານອາຫານ ຊື່ວ່າຮ້ານອາຫານຫຼວງໄຊຄາເຟ້ ຮ້ານອາຫານ. ອັນນີ້ຢູ່ທາງຫຼັງຂອງບ້ານພັກ ບ້ານຂອງພະເຈົ້າຊີວິດແຕ່ສະໄໝກ່ອນ ຢູ່ທາງຫຼັງ ຢູ່ທາງຫຼັງທາງນີ້ລະ. ນີ້ ມີແຕ່ຕົ້ນໄມ້ຕົ້ນຫຍັງ ຢູ່ທາງຫຼັງຕົວນີ້ ຢູ່ທາງຫຼັງຂອງຂັ້ນໄດຕົວນີ້. ນີ້ ຂັ້ນໄດບ້ານພັກຂອງເພິ່ນນະ ຢູ່ນີ້ ຢູ່ທາງຫຼັງຕົວນີ້ແຫຼະ ຢູ່ທາງຫຼັງຕົວນີ້ ແລະເປັນຮ້ານກາເຟ. ອັນນີ້ກໍເປັນຂ້າງທາງຊ້າຍຂອງພະລາຊະວັງເຈົ້າຊີວິດ. ອັນນີ້ຂ້າງທາງຊ້າຍ ອັນນີ້ນະ ມັນມີຂ້າງທາງໜ້າ ທາງຂ້າງຂວາ ທາງຫຼັງ ແລ້ວກໍມາທາງຊ້າຍ ດຽວນີ້ນະ ມາທາງຊ້າຍ. ອັນນີ້ກໍທາງດ້ານທາງຊ້າຍຄືກັນ ຂອງຫໍພະລາຊະວັງເຈົ້າຊີວິດນີ້ລະ. ມື້ນີ້ໄດ້ມາຫຼິ້ນຫຼວງພະບາງ ແລ້ວມາຖ່າຍໄວ້ ຫໍພະລາຊະວັງເຈົ້າຊີວິດ ທາງເບື້ອງຊ້າຍຕົວນີ້ນະ ທາງເບື້ອງຊ້າຍ. ອັນນີ້ກໍຫໍພະລາຊະວັງຂອງເຈົ້າຊີວິດ ແລ້ວທາງດ້ານໜ້າລະ ອັນນີ້ນະ ມາຖ່າຍຊ້ຳເປັນຄັ້ງທີສອງທາງດ້ານໜ້າ ແລ້ວກໍຈັ່ງວ່າກໍຊິຈົບລົງ. ອັນນີ້ລະແມ່ນທາງໜ້າຕົວນີ້ນະ ພະລາຊະວັງຂອງເພິ່ນທາງໜ້າ ທີນີ້ມາຖ່າຍເປັນເທື່ອທີສອງ ແລ້ວຈັກໜ້ອຍກໍຊິເຂົ້າໄປຫຼິ້ນທາງໃນ. ໂອເຄ ເຮັລໂລ ທາງໃນເພິ່ນບໍ່ໃຫ້ຖ່າຍຮູບ ຖ່າຍໄດ້ແຕ່ທາງນອກເທົ່ານັ້ນເດີ. ໂອເຄ ບາຍບາຍ.